ປາດ ພີ່ນ້ອງ ຝົນຕົກເບິດຄືນ ພີ່ນ້ອງ. ບັນຍາກາດທົ່ງໄຮ່ທົ່ງນາຍາມເຊົ້າ ພີ່ນ້ອງ. ບັນຍາກາດຍາມເຊົ້າທີ່ທົ່ງນາຂອງເຮົາ ບ້ານສາວສຸນີ ຝົນຕົກເບິດຄືນ ພີ່ນ້ອງ. ປາດ ນ້ຳເຕັມໄຮ່ເຕັມຄັນອີກແລ້ວ. ປາດ ຂາວຫຸ້ງ ແຖວໄຮ່ໃຫຍ່ເຕັມຢູ່. ອາດຊິລົງໄປຫາຈັບເບິ່ງຫອຍອີກ ມັນຊິມີບໍ່ຫອຍ ມັນຊິເຫັນຢູ່ບໍ່ພີ່ນ້ອງ? ແລ້ວກໍໝ່ອງເຮົາປູກໝາກຖົ່ວດິນມັນຊິຄືຢູ່ບໍ່ພີ່ນ້ອງເອີຍ? ບໍ່ແມ່ນນ້ຳເຕັມປະລໍຢູ່ບໍ່ອັນນີ້ນະ? ຢູ່ໝ່ອງເຮົາປູກຖົ່ວດິນນະ ຂອງແມ່ໃຫຍ່ແຫຼະ. ຕາບາງກຳລັງຍ່າງໄປເບິ່ງ ເບິ່ງແດ່ມັນຂາວຫຸ້ງເດ້. ຕົກໄມ່ເຊົາເລີຍທັງຄືນ ນ້ຳນອງເຮົາ. ໂອ້ຍ ໄຮ່ລຸ່ມນີ້ນ້ຳເຕັມເບື້ອມໆຢູ່ ບໍ່ໄດ້ດອກ. ຍາຍວ່າຊິປູກຖົ່ວດິນອີກນະ ມີແຕ່ຊິເປັນຫວ່ານເຂົ້າຫັ້ນແຫຼະ. ມາເບິດມື້ແລ້ວມື້ນີ້ ເພາະວ່າມື້ນີ້ເປັນວັນສິນ ສິນດັບຊ້ຳບໍ່ຈັກມື້ນີ້ ຕົກເບິດມື້ແລ້ວ. ສາດບໍ່ໄດ້ກູ້ພີ່ນ້ອງເອີຍ ປຽກເປະໆ ວ່າຊິບໍ່ຕົກແຮງປານນີ້. ທີ່ ສປປ ລາວ ຝົນຕົກເດີພີ່ນ້ອງເດີ ຕົກທຸກມື້ເລີຍ. ນາຍັງບໍ່ໄດ້ຫວ່ານຊ້ຳ. ສະບາຍດີພີ່ນ້ອງ ສະບາຍດີພີ່ນ້ອງຕອນສວຍໆເດີຈ້າ. ມື້ນີ້ໄຖຫົດນາຕໍ່ພີ່ນ້ອງ. ມື້ວານນີ້ປູກໝາກຖົ່ວດິນຍັງບໍ່ທັນໄດ້ແລ້ວ. ຄຸນພໍ່ກໍມາ ຕາກ້ອງເຮົາກໍມາໄຖຫົດນາໂນນມື້ນີ້ພີ່ນ້ອງ. ປູກຖົ່ວດິນເຮົາບໍ່ແລ້ວຊ້ຳ ຝົນຕົກລົງມາເມື່ອຄືນນີ້ ກໍເລີຍປ່ຽນມາໄຖຫົດຊະກ່ອນພີ່ນ້ອງ ມັນເປື້ອນ. ພໍ່ ຄັນນາເຈົ້າຂາດແລ້ວເດ້ ຮຽບຮ້ອຍ. ຫວ່ານເຂົ້າແລ້ວຈັ່ງປ້ານ ອ້າຍບາງບອກນະ ຫວ່ານແລ້ວຈັ່ງປ້ານ ຫວ່ານແລ້ວຈັ່ງປ້ານ ລາວວ່າ. ເອີ ມັນຊິໄດ້ເປັ່ງລົງມາອີກ. ມື້ວັນພະຫັດກໍຫວ່ານດອກ ມັນມີຢູ່ນ້ຳນະ ຄືເຮົາເປັ່ງລົງມາຄືແນວນີ້ ມັນກໍໄຫຼລົງໄປຫາເຮົາເບິດ ຄົມບັກຫຳມັນກໍຊິໄຫຼຄືກັນ. ເອີ ຫວ່ານເຂົ້າແລ້ວຊິກ່ອນຈັ່ງປ້ານ ລາວວ່າ ມັນຂາດແລ້ວກໍຢ່າງມັນຊະ. ຢາກໄປຫາໜໍ່ໄມ້ແກງເດ້ ເດັກນ້ອຍບໍ່ມາບໍ? ອໍ ເຂົາຂຶ້ນໂຄກ ເດັກນ້ອຍໄປຫາເຫັດຢູ່ໜ້າໂຄກພີ່ນ້ອງ. ອູ້ ຈັກຊິໄປຫາທາງໃດລະ ເຫັດກໍໄດ້ ເວົ້ານຳເຫັດກໍດີ ມັນອອກຢູ່ ມັນຫາກບໍ່ອອກຢູ່ແຖວເຮົາພີ່ນ້ອງເອີຍ. ນອນນາສອງຄືນແຫຼະພີ່ນ້ອງ. ມື້ແລງວັນສິນດັບ ວັນນີ້ວັນຈັນ ວັນຈັນເຮົາໃສ່ສີເຫຼືອງຫະ ບໍ່ ວ່າຫັ້ນແຫຼະ ບໍ່ລະ ໄທຈັ່ງກຶ່ງເອົາ ຜູ້ເຈົ້າລາວມາກຶ່ງເອງລາວ. ວັນຈັນໃສ່ສີເຫຼືອງພໍດີເລີຍນະຄະ. ທັກທາຍສະບາຍດີວັນຈັນຈ້າ ພີ່ນ້ອງ FC ທຸກທ່ານ. ເອີ ເກືອແດ່ພໍ່ ເຂົ້າເຊົ້າທັນລະເກືອ ເອົາໃຫ້ກິນເບິດຫັ້ນແຫຼະ ມັນທັນລະເກືອເຂົ້າເຊົ້າເລີຍ. ຈັກຊິກິນເຂົ້າກັບຫຍັງ? ໄຖນາໃກ້ຊິແລ້ວແຫຼະ ໄຖຫົດນາແລ້ວ ວັນພະຫັດເຮົາກໍຫວ່ານເຂົ້າພີ່ນ້ອງ ວັນພະຫັດຈະຫວ່ານເຂົ້າແລ້ວ. ມື້ອື່ນນີ້ພໍ່ ມື້ອື່ນມັນຄານ ມື້ອື່ນແຫຼະແກ່ເຂົ້າມາ ມາແຫຼະສອບໜຶ່ງນະ ມາຫານເຄິ່ງແນ່ ລືມໄປ ມື້ອື່ນເຊົ້າພຸ້ນແຫຼະ. ກະສອບນະ ອີ່ແມ່ບອກໄວ້ ເຮົາເອົາກະສອບມາ ແບ່ງເຄິ່ງແລ້ວກໍເອົາລົງ ມັດຈ້ອງກັນໄວ້ ຢ່າມັນໄປກາງຫັ້ນເດ້ ຄືອ້າຍບາງລາວພາເຮັດນັ້ນແຫຼະ ເພາະວ່າມື້ອື່ນຊິໄດ້ ມື້ຮື ມື້ອື່ນ ວັນຄານ ວັນພຸດ ແລ້ວເອົາຂຶ້ນ ວັນພະຫັດເຮົາກໍຊິຫວ່ານພີ່ນ້ອງ ຊິຫວ່ານນ້ຳ ປີນີ້ເນີ້ຍຫວ່ານນ້ຳ ຫວ່ານອັນແຫ້ງບໍ່ໄດ້ພີ່ນ້ອງ ຝົນຕົກຊຸມື້ ຊຸມື້ ຫວ່ານນ້ຳເບິດ ເຕັມເບິດຫັ້ນນະ ຫວ່ານບໍ່ໄດ້ດອກ ຫວ່ານແຫ້ງນະ ຄັນໃຜຊິໃຈເຢັນນະໄດ້ຢູ່ ເຮົາພັດເດືອນ 7 ອອກໃໝ່ 3 ຄ່ຳ ແລ້ວເຮົາກໍຊິຫວ່ານນະພີ່ນ້ອງ ນອນໄຮ່ນອນນາຕົວະພີ່ນ້ອງ ຫວ່ານເຂົ້າຫວ່ານນ້ຳ ປູກຖົ່ວດິນກໍບໍ່ແລ້ວຊ້ຳ ພໍ່ເອີຍ ຍັງແປງໜຶ່ງ ເດັກນ້ອຍເຂົາກໍໄປເລາະເຫັດ ເດັກນ້ອຍນະ ກໍເລີຍອັນ ບໍ່ແລ້ວ ບັດນີ້ຖົ່ວດິນເຮົາ ໄປ ດຽວຊິໃຫ້ພີ່ນ້ອງເບິ່ງ ໃຫ້ບາງເພິ່ນໄຖນາກ່ອນເດີ. ຫຼົກຜັກຂຶ້ນໄປປູກຢູ່ສວນໂຕນີ້ເນາະ ເຮົາຊິເຮັດສວນຄົວໝ່ອງນີ້ ບັດນີ້ທາງຫຼັງ ຮະ ໃຜເອົາຄົບ ພີ່ນ້ອງ ໄຮ່ແຄມຖຽງ ໄຮ່ສວນຜັກສວນຫຍ້າເຮົາ ປາດທີໂທ ດຽວຊິມາດຶງເອົາອັນມະເຂືອເຮົາເຮັດແນວໃດພີ່ນ້ອງບາດນີ້ ຮະ ເຮົາຊິພາກັນກົ່ນແນວໃດ ອັນນີ້ເປັນຜັກອີ່ຕູ່ ກັບເບ້ຍມັນເກີດ ຫຼົກເອົາຜັກກ່ອນເດີ ແຕ່ບາງເນາະ ຫຼົກບໍ່ເບິດຊະ ພີ່ນ້ອງຈ໋າ ນີ້ເດ້ ເພິ່ນຫຼົກອອກ ມາແຕ່ບ້ານກີ້ນີ້ ເຂົາເມືອບ້ານ ຫຼົກບໍ່ໄດ້ບໍ ຂາດເບິດ ສະແດງວ່າມັນອັນເຕີບໜຶ່ງ ຜັກບຸ້ງ ໜູຈະໄປລຸຍເອົາພີ່ນ້ອງ ຊິໄປລຸຍເອົາຜັກບຸ້ງກ່ອນ. ໂອ້ຍ ເຄື່ອງປູກເຮົາພີ່ນ້ອງ ຍັງບໍ່ເບິດ ວ້າຍ ເຄື່ອງປູກເຮົາ ງາມ ຫອມ ສອກຫອມເສີມພີ່ນ້ອງເອີຍ ເສຍດາຍເດ້ຄວາມງາມ ຫອມເສີມກໍຊິເອົາໄປໃສ່ອັນນັ້ນໄວ້ກໍ ຊິເອົາໄປ ເສຍດາຍຫອມເດ້. ຫອມເສີມນະອຶດແທ້ໆໄດ໋ ພໍມັນເປັນແລ້ວພັດ ພໍໄຖນາບາດນີ້ ໂອ້ຍ ຈະແມ່ນສະພີ່ນ້ອງເອີຍ. ກົ້ນອອກກ່ອນພໍ່ ກົ້ນອອກກ່ອນ ເຈົ້າບໍ່ກົ້ນຕິ? ວ້າຍ ມັນບໍ່ໄດ້ຂຶ້ນຈັກດີ້ອັນນີ້ນະ ນ້ອງເອີຍ. ມາລຸ້ນກັນພີ່ນ້ອງ ວ່າມັນຊິຕິດໃຫ້ເຮົາຫຼືບໍ່ຕິດ. ນີ້ເດ້ ປະມານນີ້ແຫຼະ ຕົ້ນມະເຂືອໃຫຍ່ ຫາກໍມາໃຫຍ່ຕອນເຮົາຊິເຮັດນາ. ມະເຂືອລຸ້ນນີ້ນະ ຈັກເປັນພັນປີສັງພີ່ນ້ອງ ຕອນທຳອິດນະບໍ່ຄ່ອຍເປັນໝາກ ແຕ່ພໍມັນໃຫຍ່ສ່ຳນີ້ແລ້ວ ໝາກມັນຊິດົກບາດນີ້. ເອົາໄປຂ້າງຄອກໄກ່ພຸ້ນນະພໍ່. ເອົາໝ່ອງນີ້ໄປຫຍັງ? ເອົ້າ ມັນບໍ່ມັກຄຶມບໍ? ຈົກບໍ? ເອົາຈົກນ້ອຍໂຕນີ້ໄດ້ບໍ? ມາລຸ້ນກັນເດີພີ່ນ້ອງ ອັນນີ້ເຮົາດອມໝາກມ່ວງສອງກະຕຸກ ດອມໝາກມ່ວງໃສ່ກະຕຸກນ້ຳເຂົາເຈົ້າ ເພາະວ່າເຂົາເຈົ້າບໍ່ມາເກັບເລີຍ. ພຸ້ນນະ ກົກໝາກອັນນີ້ເພິ່ນກໍແຕ່ໄດ້ກິນ ຕາຍຮຽບຮ້ອຍນະຄະ. ທຸລຽນຂອງອີຕາໜອດຕາຍຮຽບຮ້ອຍ. ວ້າຍ ມັນບໍ່ຕາຍຈ້າ ຊິໄດ ຜົງຍອດຂຶ້ນມາແລ້ວ. ເອົາເລື່ອຍມາຕັດ ຊັ້ນກໍຕັດອອກ. ກົກກະທອກມັນຕັດແລ້ວມັນກໍຄືບໍ່ຂຶ້ນນະ ເອົາຍັງບໍ່ຕາຍເດ້ກົກມັນ ເຫງົາມັນນະ ຕັດເຖາະ ຕັດໂລດ. ຊີກວ້າງໆ ພໍ່ເອີຍ ເຮັດຊີກວ້າງໆ ເລິກໆ ເດີ. ຮາກແກ້ວຂາດບໍ່? ໝາກກະຈົກນ້ອຍ ຄັນນາພໍ່ໃຫຍ່ກໍຂາດລຽບຮ້ອຍ ເຮັດຄືວືຢູ່ໝ່ອງນາເຄີຍເພິ່ນນັ້ນ ອັນນັ້ນນະ ຫ້ອງນ້ຳກໍນ້ຳແທ້ໆ ເນາະ ຕົກຢູ່ເບິດຄືນເດີ ລະບາຍປ່ອງດຽວບໍ່ພໍມັນຕິ ລຽບຮ້ອຍ ຂາດລຽບຮ້ອຍ. ຂອງເບົາຫຳບໍ່ເຕັມ ມັນລະບໍ່ຂາດຂອງມັນ ອັດບໍ່ເຕັມ. ຂອງເປັ່ງໃຫ້ຂຶ້ນໂນນມັນບໍ່ຂຶ້ນຕິເນາະ ເຮົາໄປອັດໝ່ອງຄ້ອຍ. ສູກຈົນເບິດປີ ຮອດຍາມນາເປັນເກີນໄປ. ໂອ້ ເຂົ້າຕາສັນ ເຂົາເຈົ້າປູກກົກໄມ້ໃຫຍ່ຄືໄດ້ຊະ ເຮົາຂ້ອຍຊິຈັບໃຫ້. ບົກເບິດໄຮ່ນີ້ ໄຮ່ໃຫຍ່ເສືອເຖົ້າຂາດ. ໂອ້ຍ ສຽງເພງວ່ອນໆ ຢູ່ຖຽງສາວຈິວບ້ານນາພຸ້ນ ພີ່ນ້ອງເອີຍ. ມື້ເຊົ້ານີ້ນ້ຳເຕັມໄຮ່ເຕັມຄັນນຳໝູ່ນີ້. ໄຮ່ນັ້ນກໍເປັນໄຮ່ນ້ອຍ ບັດນີ້ເຮັດຫ້ອງນ້ຳໃສ່ແຫຼະ ໄຮ່ນາ ໄຮ່ນາຕົວນັ້ນກໍເປັນໄຮ່ນ້ອຍ ເຮັດຫ້ອງນ້ຳໃສ່ລຽບຮ້ອຍ. ເພາະວ່າເຮົາຊິເຮັດເຮືອນຢູ່ແລ້ວ ໄຮ່ນັ້ນນະ ບໍ່ໄດ້ເປັນໄຮ່ນາ ໄຮ່ນາກໍຊິມີເທົ່ານີ້ແຫຼະພີ່ນ້ອງ ອີ່ແມ່ປັນໃຫ້ ໜຶ່ງ ສອງ ສາມ ສີ່ ຫ້າ. ບັດນີ້ອ້າຍບາງເພິ່ນກໍຊິວ່າຢາກເຮັດໜອງລ້ຽງປາຕໍ່ໄປ ກໍຈະເຫຼືອແຕ່ສີ່ໄຮ່ບັດນີ້. ຍ້າຍກະຖາງກ່ອນເດ້ພໍ່ ນີ້ ຍ້າຍອອກກ່ອນ. ຖອກຖິ້ມເລີຍບໍ່ນ້ຳນີ້. ໂອເຄຈ້າພີ່ນ້ອງ ດຽວສຳລັບນີ້ກໍຂໍຈົບຄລິບພຽງສ່ຳນີ້ສາກ່ອນເດີ. ຝາກກົດໄລ ກົດແຊ ກົດຕິດຕາມເປັນກຳລັງໃຈ. ຕອນນີ້ກໍຢູ່ທົ່ງໄຮ່ທົ່ງນາ ບັນຍາກາດທົ່ງໄຮ່ທົ່ງນາຈ້າພີ່ນ້ອງ ທົ່ງໄຮ່ທົ່ງນາ. ຝົນຕົກຈາກໆ ມື້ເຊົ້ານີ້ ຕອນເຊົ້າໆ ຝົນຕົກເບິດຄືນພີ່ນ້ອງ ຕົກເບິດຄືນ ຕື່ນເຊົ້າມາກໍຍັງຕົກຢູ່. ດຽວຕອນນີ້ຊິເຮັດຢູ່ເຮັດກິນກ່ອນເດີ. ບາຍບາຍ ເຈີກັນຄລິບໜ້າ.